ກເຈົ້າຜູ້ຊາຍບໍ່ສອງຄົນ? ເອີ ບັກໄພ ບັກໄທ ແລະອີໄຂ່ ເອີ ບັກໄອຕອນນະ ໂຢ ລຽງກັນເນາະ ໂຕນ້ອຍກະອີໄກ່ ແນ່ ໂອ້ ສະຫຼະໄອ ພະລັງ ໂອ້ ດີ ດີ ໄປກູ້ຢູ່ບ້ານກິນກອກອີກ ເພາະວ່າມະເຮັງເຂົ້າລຳໄສ້ຫັ້ນເດ້ ໂດຍ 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 ໂຕ ໄຫ້ ມະເຮັງກະເພາະລຳໄສ້ ຄິດຮອດຜົວ ຄິດຮອດ ໄດ້ເຮັດບຸນວານຊືນນີ້ກະເລີກກະໄປລົງຕັກບາດເອີ້ນກະນ້ຳຕາໄຫຼ ເອີ ໂດຍ ເຮັດບຸນຢາດນ້ຳຫາເພິ່ນກະຄິດຮອດເພິ່ນ ນ້ຳຕາຈົນໄຫຼວ່າຊັ້ນເຖາະເນາະ ຄົນເຄີຍຢູ່ນຳກັນເນາະ ໂດຍ ຫາຮັບຈ້າງກະ ລູກໄປຫາຮັບຈ້າງກະພໍໄດ້ຊື້ໝາກພິກແປ້ງນົວ ພໍໄດ້ຊື້ໝາກພິກແປ້ງນົວ ວຽກງານຫັ້ນແຫຼະ ໂດຍ ນຳເມືອງ ເຂົາບໍ່ໄດ້ຮຽນ ອອກແລ້ວບໍ່? ອອກແລ້ວ ເພິ່ນເຂົ້າຮອດ ປ.ໃດ? ອ້າຍຫະ ປ.2 ກໍອອກ ເອີ ຄືວ່າແຫຼະ ທາງນີ້ກໍຄືເພິ່ນແບບວ່າບໍ່ຄ່ອຍໄດ້ເຂົ້າໂຮງຮຽນໃດ ບາງຄົນກໍບໍ່ໄດ້ເຂົ້າເລີຍກໍມີ ໂດຍ ເນາະ ມີ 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 ຄືຂ້ອຍກໍບໍ່ໄດ້ເຂົ້າເລີຍ ເຂດຊົນນະບົດ ບໍ່ຈັກຫາຕົວກໍ ຕົວກໍຕຳຕາຍ ຄືແບບບາງເທື່ອມັນຂຶ້ນກັບຖານະແດ່ນະ ບາງເທື່ອມັນກໍເບິ່ງຄວາມຈຳເປັນ ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງເດີພໍ່ແມ່ພີ່ນ້ອງ ຊ່ອງບ່າວນົງນະ ບໍ່ແມ່ນບ່າວນົງພາເລາະ ປ່ຽນແລ້ວເນາະ ມື້ນີ້ຊິພາມາເບິ່ງເຄສໆໜຶ່ງພໍ່ແມ່ພີ່ນ້ອງ ເຊິ່ງກະເພິ່ນວ່າເປັນແມ່ຮ້າງ ລູກຫ້າຄົນພໍ່ແມ່ພີ່ນ້ອງ ດຽວຊິພາໄປເບິ່ງ ມື້ນີ້ມາກັບທີມງານ ທີມງານເຮົາພໍ່ແມ່ພີ່ນ້ອງເນາະ ເພິ່ນກະໄດ້ພາໃຫ້ມາ ບ່າວນົງກະມາເປັນລ່າມວ່າຊັ້ນເຖາະເນາະ ໄປເບິ່ງນຳກັນພໍ່ແມ່ພີ່ນ້ອງ ຈັ່ງໃດກະຝາກພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ຝາກກົດໄລ ກົດແຊ ກົດຕິດຕາມ ທຸກການຮັບຊົມ ທຸກການຄອມເມັນ ຄືກຳລັງໃຈບ່າວນົງພໍ່ແມ່ພີ່ນ້ອງ ປາດໂທ້ ພຸ້ນໆໆ ພໍ່ແມ່ພີ່ນ້ອງ ພໍ້ກັນ ໂອເຄ ໂດຍ ສະບາຍດີ ມາພົບ ລືມກົດກ້ອງ ກັນເທື່ອແລກໄດ້ຂ້ອຍກັບເຈົ້າເນາະ ຄັ້ງແລກ ໂດຍ ບ່າວນົງກໍເຄີຍເຫັນແຕ່ໃນ ໃນຢູທູບ ແມ່ນ ໃນເຟສບຸກເນາະ ໂດຍ ຕິດຕາມອ້າຍຢູ່ ໂດຍ ນະ ບໍ່ໄດ້ເຫັນໜ້າຕົວຈິງ ເປັນຄັ້ງແລກໄດ້ເຫັນພໍ່ເພິ່ນ ພໍ່ແມ່ພີ່ນ້ອງ ເອົ້າ ມື້ນີ້ກໍເພິ່ງພາເຈົ້າໃຫ້ ພາມາມື້ນີ້ເນາະ ໝູ່ບ້ານທີ່ວ່າເຮົາ ບາງຄຳເຮົາອາດຊິບໍ່ເຂົ້າໃຈເດ້ ເພິ່ນເວົ້າພາສາ ໂດຍ ແມ່ນແຫຼະ ບາງເທື່ອເພິ່ນກະບໍ່ເຂົ້າໃຈ ບາງຄຳກໍຊິອະທິບາຍຕື່ມເນາະ ໂດຍ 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 ຄືວ່າໄດ້ຍິນວ່າຄອບຄົວນີ້ນະ ເພິ່ນນະ ຜົວກຳລັງຕາຍຫັ້ນນະ ແມ່ນ ແລ້ວກະເປັນແມ່ລ້ຽງດ່ຽວເນາະ ລູກຫ້າຄົນ ໂດຍ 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 ຂ້ອຍເບິ່ງໜ້າເບິ່ງຕາຄົນກະບໍ່ທັນໄດ້ເຖົ້າໄດ້ແກ່ໃດ ເນາະ ຍັງໜຸ່ມ ລູກເພິ່ນນະຄ່ອນຂ້າງຈະຫຼາຍ ແມ່ນຢູ່ ເພາະວ່າຊົນເຜົ່າທາງນີ້ເພິ່ນຊິມັກກັນແຕ່ນ້ອຍ ແມ່ນ ໂດຍ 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 ໄປ ບໍ່ ໄປ ດຽວຂຶ້ນໄປທາງເທິງກັນເລີຍເນາະ ໂດຍ ໂດຍ ໄປ ໄປ ຂຶ້ນໄປນຳກັນ ຄ່ອນຂ້າງຈະຍັງສົມບູນຢູ່ວ່າຊັ້ນຊະເນາະພີ່ນ້ອງ ລູກຫ້າຄົນແມ່ພີ່ນ້ອງ ພາລະໜ້າທີ່ເພິ່ນຄືຊິແບບ ໂອ້ຍ ຫຼາຍພໍສົມຄວນ ປາດໂທ້ ໂອ້ ເຮືອນເພິ່ນສະອາດສະອ້າງຢູ່ເດ້ພໍ່ແມ່ພີ່ນ້ອງ ພຸ້ນ ຫຼານນ້ອຍເພິ່ນກໍໄດ້ນອນ ໂອ້ ບັນໄດນີ້ກຳລັງເຮັດໄດ້ນີ້ເນາະ ໂດຍ ເອົາໄມ້ອັນນີ້ ເອີ ຂໍອະນຸຍາດເປັນເຮືອນເປັນຊານ ສະບາຍດີເດີ ສະບາຍດີ ສະບາຍດີ ເອົາໄປປັນກັນກິນເດີອີ່ຫຼ້ານ້ອຍ ສະບາຍດີດູ ເອີ ສະບາຍດີແດ່ ໂດຍ ເອີ ສະບາຍດີນົບເດີ ນົບເດີ ມີແຕ່ລູກສາວ ລູກ ຫຼານບໍ່? ຫຼານ ອັນນີ້ກໍລູກນ້ອງ ໃຊ່ລູກຈັງ ລູກຂ້ອຍຫັ້ນສອງຄົນຫັ້ນໄປດຳນາຮັບຈ້າງ ໂອ້ ກັບນາຍແຊງ ໂດຍ ລູກຊາຍ ສະແດງວ່າອັນນີ້ບໍ່ແມ່ນລູກເພິ່ນເນາະ ໂດຍ ຄິດວ່າລູກ ນີ້ລູກ ຜູ້ນີ້ ຜູ້ນີ້ ສອງຄົນ ຜູ້ນອນຜູ້ໜຶ່ງ ໂດຍ ອີກສອງຄົນໄປຮັບຈ້າງ ໂອ້ ໄກບໍ່ ຢູ່ໃສຮັບຈ້າງ? ບ້ານກອງຫຍ້າ ໂອ້ ໄກເຕີບເດີ ເອົາ ຫຍັບມາທາງນີ້ ຫຍັບມາທາງນີ້ເຈົ້າ ມາໂລດ ມາໂລດ ເອີ ມາເອົາ ຜົວເຈົ້າເພິ່ນເສຍບໍ່? ໂດຍ ເພິ່ນເປັນຫຍັງເອື້ອຍ? ເຈັບທ້ອງ ກະເພາະ ລຳໄສ້ ໂອ້ ມະເຮັງ ມະເຮັງກະເພາະ ລຳໄສ້. ໂອ້ ມະເຮັງ ຈັກວ່າເປັນມາດົນແລ້ວ ຄັນເປັນແບບນີ້ເນາະ. ເພິ່ນເປັນດົນບໍ່? ເອີ ລາວເປັນແຕ່ເດືອນ 3 ສຽມາເດືອນ 8 ນີ້ ເປັນບໍ່ເຮັດອັນນາ. ເພິ່ນ ເອົາ ຂໍໂທດຫຼາຍໆ ເພິ່ນເສຍແຕ່ດົນແລ້ວບໍ່ເອື້ອຍ? ເສຍເດືອນ 8 ນີ້ ຕອນຊ່ວງດຳນາ. ໂອ້ ເພິ່ນເຮັດອັນນາ. ເຮັດນາ ເສົ້າໃຈເນາະ ເພິ່ນກຳລັງເສຍ. ໂດຍ ຈົນບໍ່ມີຮອດຜູ້ເຮັດນາໃຫ້ກິນວ່າຊັ້ນເຖາະ. ປາດໂທ້ ບໍ່ມີຜູ້ເຮັດນາ ບາດນີ້ມີເຂົ້າ ລູກກໍຍັງນ້ອຍ. ເພິ່ນເສຍຕັ້ງແຕ່ຄົນນ້ອຍຍັງບໍ່ໄດ້ຄອດບໍ່? ໂດຍ. ຕາດີຕົນເນາະ. ຄິດຮອດເພິ່ນບໍ່? ຄິດຮອດອ້າຍ. ເອີ ມີ ຄັນຢາກໄຫ້ກໍໄຫ້ໂລດ. ຄິດຮອດແລ້ວເພິ່ນກຳລັງໄປເນາະ. ເວົ້າງ່າຍເພິ່ນຕາຍເຈັບຕາຍໂຊເນາະ. ອາຍຸເພິ່ນກໍບໍ່ໄດ້ຫຼາຍບໍ່ເອື້ອຍ? 30 ເອີ ຍັງເດັກນ້ອຍ ກໍບໍ່ໄດ້ນ້ອຍປານໃດ ພໍດີສ້າງຄອບສ້າງຄົວເນາະ. ໂດຍ 30 ໂດຍ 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 ໂດຍ. ເຈົ້າເດ ອາຍຸເທົ່າໃດແລ້ວເຈົ້າ? ບໍ່ຈັກ. ເຈົ້າຢູ່ຫວ່າງ 30 ປາຍເນາະ. ແລ້ວເຈົ້າຢູ່ນຳກັນມາດົນບໍ່? ໂດຍ. ຈັກປີແລ້ວຢູ່ນຳກັນ? 10 ປີຮອດ? ໂອ້ ກວ່າແລ້ວ. ໂອ້ ລຳບາກໃຈພີ່ນ້ອງເນາະ. ລະປັດຈຸບັນນີ້ກໍຄືເຈົ້າຕ້ອງຈຳເປັນຕ້ອງລ້ຽງລູກຄົນດຽວແມ່ນບໍ່? ໂດຍ. ເປັນແມ່ໝ້າຍລ້ຽງລູກດຽວເລີຍ. ໃຜຈະເປັນຜູ້ຫາເງິນຊື້ເຂົ້າຊື້ນ້ຳໃນເມື່ອບໍ່ມີ ລູກໄປຫາຮັບຈ້າງກ່ຽວເຂົ້າຫັ້ນແຫຼະ. ນີ້ກໍຫາກະມາ ຜູ້ນີ້ນະ. ປົກກະຕິເພິ່ນກໍໄປດຳນານາແຊງແມ່ນບໍ່? ດຳນາແຊງ. ດຳນາປີກໍດຳຊ່ອຍເອື້ອຍນ້ອງຫັ້ນແຫຼະ ແລ້ວກໍໃຫ້ ເພິ່ນກໍແບ່ງໃຫ້ກິນ. ໂດຍ. ໂອ້ ໂດຍ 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 ໂດຍ. ຄັນຜູ້ອື່ນຫັ້ນເຂົາບໍ່ໄດ້ເອົາແຫຼະ ເດັກນ້ອຍຊ່ຳ. ພໍດີວ່າເອົາຫຼານນ້ອຍໄປໃຫ້ເອື້ອຍລາວໄວ້ພີ່ນ້ອງເນາະ ລາວຂີ້ດື້. ເພິ່ນເສຍຕອນທ້ອງເລີຍເນາະ. ໂດຍ. ລາວເສຍເດືອນ 8 ຈັກໝົດແລ້ວ ພໍດີເດືອນ 9 ຫັ້ນພໍດີຄອດ ໄດ້ 5-6 ມື້ ວິດບຸນວິດສິນແລ້ວ ຮອດ 5-6 ມື້ແລ້ວຊິຄອດ. ເວົ້າງ່າຍໆ ເພິ່ນເສຍ ເດືອນ 8 ຈັກໝົດແລ້ວ ບໍ່ເຖິງອາທິດເນາະ ແລ້ວກໍຄອດຜູ້ນີ້ບໍ? ໂດຍ. ຊ່ວງນັ້ນກໍເປັນ ໂດຍ ຊ່ວງອ້າຍເພິ່ນໂຊກໍຊິທ້ອງໃຫຍ່ເນາະ. ໂດຍ. ໂອ້ຍ ໄປໃສກໍລຳບາກແລ້ວຕອນນັ້ນ. ໃຜຈະເປັນຜູ້ເບິ່ງແບບວ່າໝໍກຳໝໍຄຳເຈົ້າ? ໄປນ້ອງແຖວບ້ານນີ້ແຫຼະ ໄປຜູກແຂນເຂົາ. ໂອ້ ເຮືອນຫຼັງນັ້ນກໍລາວມາເບິ່ງ ເຮືອນຫຼັງນີ້ລາວກໍມາເບິ່ງ ໄປນ້ອງທາງຜົວຫັ້ນແຫຼະ. ໂດຍ ຊ່ອຍກັນ. ໂດຍ. ເພິ່ນກໍບໍ່ປະບໍ່ຖິ້ມເນາະ ໃຄແນ່. ສະແດງວ່າຖ້າເຈົ້ານີ້ແບບວ່າເຂົ້ານ້ຳຊຳປານີ້ກໍຄືໄປຫາຮັບຈ້າງມາກິນແມ່ນບໍ່? ໂດຍ. ໃນເມື່ອບໍ່ມີຜູ້ເຮັດໄຮ່ເຮັດນາເນາະ. ຄັນວ່າມີລູກໃຫຍ່ຊ່ຳນີ້ນະ ຄືຊິລຳບາກກວ່ານີ້ເນາະ. ໂດຍ. ແຕ່ວ່າແມ່ເພິ່ນນີ້ກໍຄ້າຍໆວ່າຕ້ອງໄດ້ເບິ່ງລູກຜູ້ນ້ອຍຕະຫຼອດວ່າຊັ້ນເຖາະ. ໃຄແຕ່ລອຍເພິ່ນໃຫຍ່ແລ້ວໃຄແນ່. ຜູ້ໄປຮັບຈ້າງກໍລູກໃຫຍ່ກວ່ານີ້ບໍ່? ມີຜູ້ຊາຍຫັ້ນໃຫຍ່ກວ່ານີ້. ໂອ້ ຫັ້ນຊ່ຳຜູ້ຍິງຫັ້ນແຫຼະ. ຊາຍ ເປັນລູກກົກເນາະ. ໂດຍ. ໂດຍ. ຜູ້ໜຶ່ງຫັ້ນກໍນ້ອຍ. ພາກັນຫາກິນຫຍັງແຕ່ລະມື້? ຫາກົບຫາຂຽດຫາກິນ. ກັບລູກກັບເຕົ້ານີ້ແຫຼະໄປຫາເນາະ. ໂດຍ. ເພາະວ່າເຈົ້າຄາລູກນ້ອຍ ຄາລູກນ້ອຍ ລູກຫັ້ນແຫຼະໄປຫາ. ກໍຄືແບບນີ້ແຫຼະ ເບິ່ງສະພາບເນາະ. ເວົ້າງ່າຍໆ ເຮືອນຊານລານແປ້ງ ໃຜກໍເຮືອນນ້ອງສາວລູກປ້ານັ້ນ ເອົາຜົວເຮືອນລາວຫັ້ນເດ້ ລາວຕໍ່ໃຫ້ຕອນຜົວໄປໂຊຫັ້ນ. ແຕ່ກ່ອນນະບໍ່ມີ? ບໍ່ ແລ້ວລາວຕໍ່ໃຫ້ ລາວວ່າຄົນມາເບິ່ງຫັ້ນຕໍ່ໄຟ ລາວວ່າຈັ່ງເຫັນຮຸ່ງ. ມັນມືດແລ້ວເຂົາບໍ່ໄດ້ໄປເບິ່ງເດ້ ເຂົາບໍ່ໄດ້ໄປນອນຫັ້ນ ເຂົາວ່າຢ້ານເຂົາຢ້ານ. ລາວໂຊຈົນຈ່ອຍ ຈົນວ່າເສຍ. ໂດຍ ໂດຍ ໂດຍ. ຖືວ່າລາວໂຊກະດົນເຕີບເດ້ເນາະ ຈາກເດືອນ 3 ແຕ່ເດືອນ 3 ເຂົາວ່າຕຳໜິຫັ້ນ ໄປກວດຫັ້ນ ເຂົາວ່າມີຄຸນ ເຂົາວ່າມາຄະລັງ. ໂອ້ ແລ້ວໄປເອໂກຢູ່ບ້ານຈິງກອກອີກ ເຂົາວ່າ ມະເຮັງເຂົ້າລຳໄສ້ຫັ້ນເດ້. ໂດຍ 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 ໂດຍ. ໂຕ ມະເຮັງກະເພາະລຳໄສ້. ເພິ່ນເສຍນະ ອັນ ເຂົາເຈົ້າບໍ່ໄດ້ຈະມີເງິນແບບວ່າຈັດງານຈັດຫຍັງໃຫ້ເພິ່ນ. ເອົາເງິນເຂົາປະກັນໄພຫັ້ນເດ້. ອໍ ເຂົາສະມາຄົມນຳເຂົາ ລູກຫານ ແລະ ເຂົາສະມາຄົມນຳເຂົາ. ໂດຍ. ມັນພໍໄດ້ຄ່າສົບ ຄ່າຮີບເນາະ. ໂດຍ ໂດຍ ໂດຍ. ໃຊ້ຊາວບ້ານນີ້ແຫຼະມາຊ່ອຍເນາະ. ໂດຍ. ທາງນີ້ນີ້ເພິ່ນເສຍບໍ່ດົນກໍເຮັດບຸນເລີຍບໍ່? ເຮັດບຸນ ບໍ່ໄດ້ເຂົ້າທາດ ເຮັດຊື່ ເຮັດແຈກຊື່ໆ ເຮັດແຈກຊື່ໆ ບຸນແຈກ. ອໍ ວ່າແລ້ວແລ້ວກັນໃນງານໂຕບຸນເນາະ. ເອົາ ໄປຖາມພໍ່ແມ່ເຈົ້າເດ້. ພໍ່ແມ່ຂ້ອຍພຸ້ນ ຢູ່ຈັດສັນພຸ້ນ. ຢູ່ບ້ານອື່ນ. ໂດຍ. ເຈົ້າມາຢູ່ນຳຜົວບໍ່? ເອີ ມາເອົາຜົວຢູ່ບ້ານທົ່ງກວ້າງ. ເຈົ້ານະມາຢູ່ນຳຜົວ? ໂດຍ. ຜົວຄົນບ້ານນີ້? ເອີ ຜົວນີ້ຄົນບ້ານນີ້. ເຮືອນຫຼັງນີ້ເປັນເຮືອນເຈົ້າເຮັດກັບຜົວບໍ່? ໂດຍ. ໂດຍ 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 ໂດຍ. ຖືວ່າລາວກໍເປັນຄົນເກັ່ງພໍແລ້ວໄດ໋ເນາະ ຜູ້ຜົວລາວຫັ້ນນະ. ໂດຍ ແມ່ນ ໄດ້ເຮັດເຮືອນຫຼັງໃຫຍ່ປານນີ້. ແມ່ນ ແມ່ນ. ແລ້ວຂ້ອຍຫັ້ນ ໄຟຫັ້ນ ເຂົາໃຫ້ເຂົາຖອດ ແລ້ວເຂົາວ່າໃສ່ ອໍ ໃສ່ກ່ອນ. ແຕ່ກ່ອນນະເຂົາຢາກໃຫ້ຖອດ. ເອີ ຕະບິດຫັ້ນ ອໍ ຂ້ອຍຂໍໃສ່ນຳເຂົາ ຂໍໃສ່ນຳເພິ່ນ. ໂດຍ ໃຫ້ເຂົາຕໍ່ມາໃຫ້. ໂດຍ ໂດຍ ແລ້ວບັດນີ້ຍາມນັ້ນກໍເສຍຊ່ອຍເພິ່ນ. ໂດຍ. ໂອ້ ໂດຍ ໂດຍ ໂດຍ. ໂຕ ຊິລັນທົດເນາະ ຄ້ອຍແລ້ວເນາະ ເຈົ້າເນາະ ຄ້ອຍໃຫ້ແບບນອນໄຫ້ເລີຍ. ຄິດຮອດຜົວ ຄິດຮອດ ໄດ້ເຮັດບຸນວານຄືນນີ້ກໍເລີກ ກະໄປລົງຕັກບາດເອີ້ນ ກະນ້ຳຕາໄຫຼ. ເອີ. ໂດຍ. ເຮັດບຸນຢາດນ້ຳຫາເພິ່ນ ກໍຄິດຮອດເພິ່ນ ນ້ຳຕາຈົນໄຫຼວ່າຊັ້ນເຖາະເນາະ. ຄົນເຄີຍຢູ່ນຳກັນເນາະ. ເປັນຈັ່ງໃດກໍເຄີຍຢູ່ນຳກັນ. ໂດຍ ໂດຍ. ນ້ຳຕາໄຫຼແລ້ວ. ລອຍກໍຄືຊິຄິດຮອດພໍ່ຄືກັນນີ້ເນາະ. ໂດຍ. ໂດຍ. ໂອ້ ເພິ່ນກຳລັງເສຍໝາດໆເດ້ ເວົ້າໜຸ່ມເນາະ. ໂດຍ ບໍ່ໄດ້ດົນ. ໜ້າເສົ້າໃຈໄດ໋ພີ່ນ້ອງ ເກີດແກ່ເຈັບຕາຍນີ້ນະ ມັນຫ້າມກັນບໍ່ໄດ້ໂຕນີ້ຮະ. ເປັນເລື່ອງທີ່ແນ່ນອນ. ແມ່ນ. ຜູ້ໃຫຍ່ຜູ້ນ້ອຍກໍໄປເບິດ. ໄປເບິດ. ເອີ ກ່ຽວຫົວດອນຫົວດຳ. ບໍ່ເຫຼືອຜູ້ໃດກໍໄດ້. ເອີ. ຜູ້ນັ່ງເວົ້າແວບໆຊຸມື້ນີ້ກໍ ສຸດທ້າຍກໍໄປນຳກັນ. ມັນເປັນສິ່ງທີ່ແນ່ນອນທີ່ສຸດແລ້ວ ມີແຕ່ວ່າທຳໃຈແລ້ວກໍເດີນໜ້າຕໍ່ໄປບັດນີ້ເນາະ. ໂດຍ. ຄ່ອນຂ້າງຈະລຳບາກຢູ່ ເພາະວ່າລາວກໍເປັນຜູ້ຍິງຜູ້ດຽວລ້ຽງລູກເນາະ. ໂດຍ. ແຕ່ວ່າກໍດີໃຈທີ່ນ້ອງນຸ່ງເພິ່ນເລີ່ມໃຫຍ່ ໃຫຍ່ສູງແລ້ວ. ໃຜແຕ່ວ່າລູກເພິ່ນໃຫຍ່ຫັ້ນແຫຼະ ເພິ່ນກະຊິ ຄືຊິລູກເພິ່ນບອກງ່າຍໃສ່ຟັງ ຈົນໄດ້ໄປຫາເຮັດວຽກຫາງານ. ຍັງບໍ່ທັນໃຫຍ່ ຮູ້ຈັກໃຫຍ່ຈັກໜ້ອຍກໍຈັກລະຢ້ານແມ່ນີ້ໄຫ້ເລີຍ. ອັນນີ້ຍັງນ້ອຍຄືວ່າຫັ້ນແຫຼະ. ໂດຍ. ແລ້ວອັນນ້ຳໃນເດ້ ຈະໃສ່ຢູ່ໃສລະ? ໃສ່ນ້ຳສ້າງ. ໂອ້. ນ້ຳສ້າງຫັ້ນວິດເຮືອນຫຼັງນີ້. ນ້ຳສ້າງໄປໃດນະ? ນ້ຳສ້າງຂຸດນະ. ນ້ຳສ້າງຂຸດບໍ່? ໂດຍ. ໂອ້ ຄືລູກນີ້ໄປຕັກເອົາແມ່ນບໍ່? ໄປຕັກ. ບໍ່ລະ ເຈົ້າບໍ່ໄປຕັກ ເອົາ? ໂດຍ. ນ້ຳກິນກັນໃນຫັ້ນບໍ່? ນ້ຳກິນ ເອີ ຕໍ່ໄປອີກ. ໂອ້ ກໍເປັນນ້ຳສ້າງຄືກັນ. ນ້ຳສ້າງຄືກັນ. ເອີ ໂດຍໆ. ກິນນ້ຳສ້າງ ໃຊ້ນ້ຳສ້າງຫັ້ນເນາະ. ໂດຍ. ຕ້ອງບອກໄວ້ກ່ອນ ແຕ່ກ່ອນນີ້ລາວບໍ່ໄດ້ມີພາຍໃຕ້ໃດພີ່ນ້ອງເອີຍເນາະ ມີແຕ່ວ່າຢູ່ແບບໃຊ້ຕະກຽງນີ້ບໍ່? ໂດຍ ໂຊລາເຊວຫັ້ນແຫຼະ. ເອີ ໂຊລາເຊວ ໂຊລາເຊວ. ຢູ່ໄປຊັ້ນແຫຼະເນາະ. ໂດຍ. ຫາຮັບຈ້າງ ກໍລູກໄປຫາຮັບຈ້າງ ກໍພໍໄດ້ຊື້ໝາກພິກແປ້ງນົວ. ເອີ ພໍໄດ້ຊື້ໝາກພິກແປ້ງນົວ ວຽກງານຫັ້ນແຫຼະ. ໂດຍ. ບ້ານໃນເມືອງ ລູກເອົາແລ້ວຫາ ຫັນໃຈໃສ່ລູກເນາະ. ໂດຍ. ລູກຫຼາຍຄົນ ແຕ່ເກົ່າກໍຕອນຜົວຢູ່ກໍເຮັດໄຮ່ເຮັດນາບໍ່? ໂດຍ ເຮັດ ໃສ່ລົດ ໃສ່ນ້ຳມັນນຳລົດນຳເອື້ອຍນຳພີ່ນຳນ້ອງຫັ້ນແຫຼະ. ໃຫ້ເພິ່ນ ຕົວເອງຫັ້ນບໍ່ມີ ໃຫ້ເພິ່ນໄຖໃຫ້. ໂດຍ ໃສ່ນ້ຳມັນໃຫ້ເຂົາ ແລ້ວກໍເພິ່ນໄຖແລ້ວກໍດຳ. ໂດຍ. ໄດ້ຫຼາຍບໍ່ແຕ່ລະປີ? ເທື່ອໄດ້ 40-50 ສອບນີ້ແຫຼະ. ໂອ້ ປີອຶດ ປີບໍ່ອຶດແດ່. ຍາມເຂົ້າບໍ່ງາມໃສ່ ບໍ່ໄດ້ໃສ່ປຸຍ ດຳທຳມະຊາດ. ບໍ່ໄດ້ໃສ່ປຸຍ ດຳຕາມທຳມະຊາດ. ຢາກຊື້ກິນເຂົ້າແດ່ ຍາມດຳນາເຂົ້າອຶດ. ເທື່ອລູກກໍໄປຫາດຳຮັບຈ້າງນຳເອື້ອຍນຳນ້ອງ ເຂົາກໍເອົາໃຫ້ສາມມື້ຕໍ່ສອບ. ພໍໄດ້ແກ້ໄປຊັ້ນເນາະ. ໂດຍ. ໂອ້ ສາມມື້ຕໍ່ສອບ. ປາດໂທ້ ມື້ຕໍ່ສອບເຂົ້າເປືອກຫັ້ນນະ. ເອີ ເຂົ້າເປືອກ. ບັດນີ້ເດ້ ຊິໄດ້ເຮັດຢູ່ບໍ່ນາຕໍ່ໄປ? ຄິດວ່າຊິໃຫ້ລູກບໍ່ໄຖ? ຈັກແລ້ວ ລູກກໍຍັງບໍ່ໄດ້ໄປໄຖນາ. ພີ່ນ້ອງນີ້ ພີ່ນ້ອງທາງຜົວບໍ່? ອັນທີ່ວ່າຢືມລົດໄຖ. ເອີ ພີ່ນ້ອງທາງຜົວ. ຖືວ່າດີເນາະ ພີ່ນ້ອງທາງຜົວຊ່ອຍເອື້ອຍເພິ່ນທຸກ ແບບວ່າທຸກດ້ານເນາະ. ໂດຍ. ໂອ້ຍ ຖືວ່າມາເພິ່ງມາອີງທາງນີ້ວ່າຊັ້ນ. ໂດຍ. ທັງພໍ່ທັງແມ່ທາງນັ້ນ ພີ່ນ້ອງທາງນັ້ນກໍມາຢູ່ດອກເນາະ ມື້ເພິ່ນ ເອີ ເຂົາມາ ມື້ເຂົາມາ. ເຂົາຢູ່ໄກ. ກໍມາເບິ່ງມາແຍງນຳຢູ່ເນາະ. ໂດຍ. ກິນເຂົ້າແລ້ວກ່ອນ ເຂົາກໍມາຊ່ອຍ. ບັດນີ້ກໍເຖິງຄວາມລຳບາກ ມີແຕ່ເດີນຕໍ່ໄປຫັ້ນແຫຼະ ລ້ຽງລູກຜູ້ດຽວຊ້ຳ. ໂດຍ. ອາຍຸຍັງບໍ່ຈື່ເນາະ ອາຍຸກໍໄດ້. ໂດຍ. ເອົ້າ ແລ້ວຖາມແບບລູກເຈົ້ານີ້ເຂົາຮຽນຢູ່ບໍ່? ເອີ ຮຽນ. ໂອ້ ນ້ອງລອຍນີ້ ປໍໃດແລ້ວ? ປໍ 1 ຮຽນ. ອາຈານກໍຂັດເຂີນໆ ມື້ສອນ ມື້ບໍ່ໄດ້ສອນ. ເອີ ດີແລ້ວ ປໍ 1 ກໍຮຽນໄວ້ ດີກວ່າບໍ່ໄດ້ຮຽນ. ຂຽນ ກ ໄກ່ ເປັນແລ້ວບໍ່ລະ? ເປັນແລ້ວບໍ່? ຍັງ ຄືວ່າແຫຼະ ເຂດຊົນນະບົດ ມັນອັນນີ້ແດ່. ໄປຮຽນຢູ່ໃສພຸ້ນ? ໃນບ້ານນີ້ເດ້ ໂຮງຮຽນພຸ້ນຢູ່ ທາງວັດ. ຄືວ່າຫັ້ນແຫຼະ ອາຈານ ມື້ສອນ ມື້ບໍ່ໄດ້ສອນ. ດີແລ້ວບອກອາຈອນເນາະ ອາຈານນະ ອາຈານນະເພິ່ນຈັກຄົນລະ? ມີຈັກຄົນອາຈານ? ອາຈານສອງຜົວເມຍ ບ້ານດອນສາວຫັ້ນເດ້ ອາຈານບ້ານດອນສາວຫັ້ນເດ້ມາສອນ. ເອີ ເວົ້າງ່າຍໆ ເພິ່ນບາງເທື່ອເພິ່ນຄາວຽກ ເພິ່ນກໍບໍ່ໄດ້ມາແມ່ນບໍ່? ທີ່ວ່າເພິ່ນມື້ຢາກສອນກໍບໍ່ສອນ ແມ່ນໄດ໋ເນາະ. ເພິ່ນຮ້າຍຫົວ ຄືຊ່ວງນີ້ງານກໍຫຼາຍ ງານດອງງານແຕ່ງ ອາຈານຜູ້ດຽວກໍແລ່ນໜ້າແລ່ນຫຼັງ ບາງເທື່ອຄົນບໍ່ມີໃນເຮືອນ ເຂົ້າໃຈຢູ່. ຮຽນຜູ້ດຽວນີ້ບໍ່? ເອີ ຜູ້ອ້າຍຫັ້ນເຂົາບໍ່ໄດ້ຮຽນ. ອອກແລ້ວບໍ່? ອອກແລ້ວ. ເພິ່ນເຂົ້າຮອດ ປໍ ໃດ? ຜູ້ອ້າຍຫະ ປໍ 2 ກໍອອກ. ເອີ ຄືວ່າແຫຼະ ທາງນີ້ກໍຄືເພິ່ນແບບວ່າບໍ່ຄ່ອຍໄດ້ເຂົ້າໂຮງຮຽນໃດ ບາງຄົນກໍບໍ່ໄດ້ເຂົ້າເລີຍກໍມີ. ໂດຍ ເນາະ ມີ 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 ຂ້ອຍກໍບໍ່ໄດ້ເຂົ້າເລີຍ ເຂດຊົນນະບົດ ບໍ່ຈັກຫາຕົວ ກ ຕົວ ກ ຕຳຕາຍ. ຄືແບບບາງເທື່ອມັນຂຶ້ນກັບຖານະແດ່ນະ ບາງເທື່ອມັນກໍເບິ່ງຄວາມຈຳເປັນ ຄວາມຈຳເປັນທາງຄອບຄົວ ບາງຄົນກໍເລີຍ ໂອ້ຍ ຈັກຊິເຂົ້າໄປເຮັດຫຍັງ ຄວາມຄິດຫັ້ນນະ. ກໍໄດ້ຈັ່ງຊີ້ ພໍໄດ້ ບາງຄົນກໍ ເອົ້າ ພໍໄດ້ອ່ານອອກຂຽນໄດ້ ພໍໄດ້ເຂົ້າໃນເມືອງກໍພໍ ບາງຄົນກໍຄິດຈັ່ງຊີ້. ແຕ່ນີ້ຊື່ຫຍັງນີ້ ລູກສາວນີ້? ອີໄຂ່. ເອີ ນ້ອງໄຂ່ ໄຂ່ ນ້ອງໄຂ່ໄກ່ນີ້ບໍ່? ໂດຍ ຊື່ອ້າຍກໍຊື່ບັກໄຜ່. ອໍ ລູກເຈົ້າຜູ້ຊາຍບໍ່ສອງຄົນ? ເອີ ບັກໄຜ່ ບັກໄທ ແລະອີໄຂ່. ເອີ ບັກໄອ້ຕອນນະ. ໂຢ ລ້ຽງກັນເນາະ ໂຕນ້ອຍກໍອີໄກ່. ແນ່ ໂອ້ ສະຫຼະໄອ. ດີ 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 ໃຫ້ຈື່ງ່າຍແບບນີ້ເນາະ. ໂດຍ ຈື່ແລ້ວນີ້ ບໍ່ນ້ອງຈື່ແລ້ວ. ຫາຍາກເດ້ ຜູ້ຕັ້ງຊື່ລູກລ້ຽງກັນແບບນີ້. ຖືວ່າອັນຄອບຄົວນີ້ແຕ່ກ່ອນນີ້ຊິສົມບູນຢູ່ ໄປເບິ່ງນີ້ເນາະ. ໂດຍ ຖືວ່າເຕີບໜຶ່ງແຫຼະເລື່ອງສົມບູນ ແຕ່ວ່າ ໂດຍ ທາງຜູ້ເປັນພໍ່ໄດ້ລົ້ມຫາຍຕາຍຈາກໄປແລ້ວ ກໍຖືວ່າຂາດເສົາຫຼັກຂອງຄອບຄົວແລ້ວ. ໂດຍ ບັນຫາຊີວິດກໍຕາມມາບັດນີ້. ໂດຍ ຄົບສູດເລີຍເນາະ. ເລື່ອງຮຽນໜັງສືກໍຊິຍາກຢູ່ ແຕ່ກ່ອນນະ ຕອນເພິ່ນຢູ່ນະ ເພິ່ນເຮັດວຽກອີ່ສັງ? ລາວໄປເຮັດຖ່ານຫັ້ນແຫຼະ ຊື້ເຂົ້າ. ໂອ້ ຈຸດຖ່ານ. ໂດຍ ຈຸດຖ່ານຊື້ເຂົ້າກິນ. ໂດຍ ລູກຍັງຄາທ້ອງ ຄືກະຈາກໄປແລ້ວ. ຟ້າວໄປກະດໍເນາະ ເພິ່ນກະເນາະ. ເອົາ ມີແຕ່ວ່າເບິ່ງແຍງກັນໄປ ລູກກະໄດ້ ແລ້ວລູກເຈົ້າຊິເບິ່ງແຍງເຈົ້າເອງບັດນີ້. ໃຄແນ່ແຕ່ລູກເຕົ້າກະໃຫຍ່ເບິດແລ້ວ. ເຂົາຕິໄປຕັກນ້ຳມາສູ່ກິນແຕ່ລະມື້? ໂດຍ. ລູກຊາຍຫັ້ນເຂົາບໍ່ໄດ້ຕັກ ຜູ້ນີ້ແຫຼະຕັກ ມີແຕ່ ນ້ອຍແຫຼະ ນ້ອງໄຂ່ນີ້ເນາະ. ເອົາເພິ່ນຕັກນ້ຳ. ໂອ້ ເອົານ້ອງ ລາງເທື່ອຫັ້ນແມ່ລົງມີບຸນມີສິນ ມັນຈະມານັ້ນແຫຼະ ເອົານ້ອງ. ພວກຜູ້ຊາຍຄືຜູ້ຊາຍຫັ້ນແຫຼະ ເຂົາເອົານ້ອງບໍ່ກຸ້ມ. ໂດຍ ເຂົ້າໃຈຢູ່. ຕະ ເອົາ ບັດນີ້ເນາະ ບ່າວນົງເນາະ ຖືວ່າກະສົມຄວນ. ໂດຍ ກະຊິສົມຄວນແກ່ເວລາ. ຖືວ່າບໍ່ໄດ້ອັນນັ້ນວ່າຊັ້ນຊະ ພີ່ນ້ອງເອີຍ ລຸ້ນບໍ່ມີເຂົ້າກິນ ພຸ້ນນະ ຂາດເສົາຫຼັກຂອງຄອບຄົວ. ຊື່ຈັ່ງໃດດະເອື້ອຍເພິ່ນນີ້ນະ? ຊື່ຫຍັງເກາະ? ຊື່ທອງໄມ. ທອງໄມ. ທອງໄມ. ໂດຍ. ທອງໄມ. ລູກກະຊື່ໄພ ຊື່ໄກ່. ໂດຍ. ຊື່ໄພລະຊື່ໄທ. ໄພ ໄທ ໄທລະຊື່ໄຂ່ ໄຂ່ ໄຂ່ລະບັກໄອ. ໄອ ແລ້ວກະໄກ່. ໄກ່. ຜູ້ສຸດທ້ອງນະໄກ່. ໂດຍ. ສະແດງວ່າອັນນີ້ໄຂ່ ລູກຂອງໄກ່. ທ້າວໄອນະ. ເບາະແລ້ວບັດນີ້ເນາະ ຜູ້ນີ້ ເບາະແລ້ວ ເບາະແລ້ວ ກະເລີຍກາຍເປັນໄກ່. ໝູເຈົ້າບໍ່ນີ້? ບໍ່ ໝູເຮືອນຫຼັງນ້ອຍນີ້ແຫຼະ. ເອົາ ຖືວ່າໂອເຄບັດນີ້ເນາະ ບ່າວອານົງເຮົາເນາະ. ໂດຍ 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 ຖືວ່າຂໍເບິ່ງທາງໃນໄດ້ບໍ່ນີ້? ຂໍຖ່າຍທຳໄດ້ບໍ່? ທາງໃນ ໃນເຮືອນ. ໂອເຄ ຈັ່ງໃດກະສູ້ຕໍ່ໄປເດີ ສາວທອງໄມ. ໂດຍ. ໂດຍ. ຈັ່ງໃດກະສູ້ຊີວິດ. ສະບາຍດີດູນ້ອງຫຼ້າ ເບິດ ໂອ້ ສອງສາມຄົນ. ມັນໄປກະຈາຍ